ພິທີເຊັນສັນຍາມອບຮັບໂຄງການສ້າງຫ້ອງຄອມພິວເຕີຈາກໂຄງການເກືອຟັນເດັກ ໃນຕອນເຊົ້າຂອງວັນທີ 7 ເມສາ 2025 ເວລາ 9 ໂມງ 30 ນາທີ ຢູ່ທີ່ຫ້ອງປະຊຸມໂຮງຮຽນມັດທະຍົມສົມບູນສົງໄຊຍະບູລີ ໄດ້ມີພິທີເຊັນສັນຍາມອບຮັບໂຄງການສ້າງຫ້ອງຄອມພິວເຕີ ໃຫ້ແກ່ໂຮງຮຽນມັດທະຍົມສົມບູນສົງໄຊຍະບູລີ ຈາກໂຄງການເກືອຟັນເດັກ. ເຊິ່ງເປັນກຽດເຂົ້າຮ່ວມເຊັນສັນຍາໃນຄັ້ງນີ້ ມີພະອາຈານ ບຸນທຽນ ປັນຍາແກ້ວ ປະທານ ອວສ ແຂວງໄຊຍະບູລີ, ມີພະອາຈານ ຄຳສຸກ ແກ້ວວິໄລ ປະທານ ອວສ ເມືອງ, ພະອາຈານ ບຽນ ອິດທິຍົດ ຜູ້ອຳນວຍການໂຮງຮຽນ, ມີທ່ານ ທອງພັນ ສິງແກ້ວ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ບຸນຈັນ ໄຊວຸດ ຜູ້ຊີ້ນຳການສຶກສາສົງແຂວງໄຊຍະບູລີ, ມີຮອງຫົວໜ້າຂະແໜງ, ຫົວໜ້າສູນ ICT, ຄະນະອຳນວຍການ, ຫົວໜ້າໜ່ວຍງານວິຊາການພາກສ່ວນຕ່າງໆ ແລະ ຜູ້ຮັບເປົາເຂົ້າຮ່ວມ. ກ່ອນອື່ນ, ທ່ານນາງ ນົງຄານ ພັດທະນາ ຕາງໜ້າໂຄງການເກືອຟັນເດັກ ໄດ້ຜ່ານບົດບັນທຶກສັນຍາໃຫ້ທຸກພາກສ່ວນໄດ້ຮັບຊາບ ແລະ ເຂົ້າໃຈເປັນເອກະພາບກັນ, ຈຶ່ງໄດ້ລົງລາຍເຊັນບັນທຶກສັນຍາໃນຄັ້ງນີ້ດ້ວຍຄວາມໄວ້ເນື້ອເຊື່ອໃຈທັງສອງຝ່າຍ. ພິທີໄດ້ຈົບລົງຢ່າງສະຫງ່າງາມ.